ເອົາ ທັກທາຍສະບາຍດີຍາມເຊົ້າທຸກຄົນເດີ. ມື້ນີ້ຕ້ອນຮັບເຂົ້າສູ່ຊ່ອງເອຄົນເດີນປ່າທຸກຄົນເດີ. ເພາະວ່າມື້ນີ້ເຮົາກໍຊິກັບບ້ານທຸກຄົນເດີ. ມາລຸ້ນກັນທຸກຄົນວ່າເຮົາຊິໂຊກຫຼືຊິໝານຕາມທາງທຸກຄົນ. ເພາະວ່າເຮົາກໍຊິກັບບ້ານແລ້ວ ເພາະວ່າເຮົາກໍຊິໄປຖ້າພານໃຫຍ່ຢູ່ຖ້ຳແຕ້ມທຸກຄົນເອີຍ. ເພາະວ່າພານໃຫຍ່ກໍຊິໄປລໍລຸ້ນເບິ່ງກັກດັກທຸກຄົນເອີຍ. ເພາະວ່າເຮົາສາມຄົນນີ້ຊິຍ່າງໄປກ່ອນທຸກຄົນເອີຍ. ເຮົາຊິໄປຖ້າເພິ່ນຢູ່ຖ້ຳແຕ້ມພຸ້ນແຫຼະທຸກຄົນເອີຍ. ເພາະວ່າເຮົາກໍຊິໄດ້ກັບບ້ານ ເພາະວ່າບັນຍາກາດມື້ນີ້ກໍບົດໆຢູ່ທຸກຄົນເນາະ. ເພາະວ່າເຮົາກໍຊິໄປລັດທາງໃດມັນກໍຊິບໍ່ໄດ້ ເພາະວ່າເຮົາກໍຊິໄດ້ກັບບ້ານກ່ອນທຸກຄົນເອີຍ. ເອົາ ຕອນນີ້ເຮົາກໍຊິໄດ້ກັບບ້ານກ່ອນທຸກຄົນເອີຍ. ເອົາ ບັດນີ້ເຮົາກໍມາຮອດດ່ານຍົນແລ້ວທຸກຄົນເອີຍ. ທ້ອງຟ້ານີ້ຄືຈັ່ງແຈ້ງຈັ່ງປາງຢູ່. ພຸ້ນແຫຼະ ເຮົາຊິໄປຖ້າພານໃຫຍ່ເພິ່ນກໍຢູ່ຖ້ຳແຕ້ມພຸ້ນແຫຼະ. ໂອ້ຍ ຕາວົນຕິ ຍອມ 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 ຍອມ. ເຕະລະມານລະ ເຕະລະມານຕິ ຮັກກະຊໍ 20 ພາຍ 20 ພາຍ. ໂອ້ ມັນປາຍເປາະໄປເລະ ຕຣັງເປາະ ເບະກະແຕ່ໆ ກ້ອຍກະຈົນຈານ້ຳຕຽວຫຍັງວະ. ແລ້ວລະ ສູ້ນະ ສູ້ພັນປາກະ ລະບົງອາຍນະ. ກໍຂຸດໄປໄມ້ ແຕ່ກໍແລ້ວກໍຂຸດໄປມັນຕຽວແຊງ ແຊງຊື່. ໂອ້ ອ່ະ ຈົວຕານາຍເນາະ. ອ່ະ ສະຫວັດດີ. ອ່ະ ມາເອີ້ນນາຍລະມານ ປະໂມອາຍເຈີ ອາຍຊໍ. ເອົາ ທຸກຄົນເອີຍ ເຮົາກໍລໍຖ້າພານໃຫຍ່ເພິ່ນຍັງພະຍາຍາມກັກດັກຢູ່. ຖ້າເພິ່ນມາພຸ້ນແຫຼະ ຈັ່ງເຮົາຊິໄປຕໍ່. ມາແລ້ວບໍ່ພານໃຫຍ່? ໂອ້ຍ ເປັນຈັ່ງໃດຂອງເຮົາ? ຄືເກົ່າ. ຄືເກົ່າບໍ່? ຂີ້ຄ້ານຊົມຊື່. ໂອ້ ເຫັນຫ້ອຍຢູ່ຫຼັງຫັ້ນ ບໍ່ຮູ້ວ່າມັນລົງທາງໃດ ຂຶ້ນທາງໃດ. ເຫັນໃໝ່ໆ ຫ້ອຍຂອງເສົານີ້. ສະແດງວ່າບໍ່ໂຊກບໍ່ໝານ. ເປັນງວດໜ້າ. ນາຍພານແຕ່ລະຄົນ ຟັງເດີ ນາຍພານຊິອະທິບາຍໃຫ້. ຈັ່ງໃດ? ຖ້ຳໂຕນີ້ຫັ້ນ ໜັງສືໂຕນີ້ຫັ້ນ ບໍ່ແມ່ນວ່າໜັງສືຄົນລາວ ບໍ່ໄດ້ແມ່ນໄດ໋ນີ້ໃດ໋. ມັນເປັນຂອງໜັງສືຊົນເຜົ່າ ສະໄໝບູຮານແຕ່ກີ້ ເຂົາຂຽນ ເຫັນບໍ່? ເຂົາຂຽນໃສ່ອັນນັ້ນ ເຂົາຂຽນບໍ່ເປັນ ບັດນີ້ເຂົາກໍຂຽນໃສ່ໜັງຄວາຍ ບັດນີ້ໄປປົດປະລະ ໝາຄາບໜັງຄວາຍໄປລະ ມັນກໍບໍ່ເປັນໂຕໜັງສືເດ້. ສະແດງວ່າຫຼັກຖານນີ້ເສຍເນາະ. ເສຍ. ໝາຄາບໄປກິນວ່າຊັ້ນຊະ. ໝາຄາບໄປກິນໜັງຄວາຍ ແລ້ວກໍແລ້ວ ບັດນີ້ມັນກໍບໍ່ເປັນໂຕໜັງສືໜັງສອກອີ່ຫຍັງ. ນີ້ ເຫັນບໍ່? ນີ້ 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 ມັນເປັນລັກສະນະແບບໄກ່ເຂ່ຍໄປເລີຍນະ. ນີ້ມາເບິ່ງທຸກຄົນ ບໍ່ແມ່ນວ່າຖ້ຳຄົນລາວຢູ່ແຕ່ກີ້ ບໍ່ແມ່ນໄດ໋ ຊົນເຜົ່າສົດໆໄດ້ຢູ່ຖ້ຳແຖວນີ້. ຄາວສະໄໝປູ່ສະໄໝຍ່າແຕ່ກີ້ ແຕ່ພໍ່ກະດວດບໍ່ມີຫຳ. ນີ້ ຄັນວ່າບໍ່ມີ ລູກໄດ້ຫຼານມາຈັ່ງໃດ ຄັນວ່າບໍ່ມີຫຳ ສະເໝີນພໍ່ກະດວດ. ບໍ່ແຫຼະ ຫຳບໍ່ມີເດ້. ຄັນພໍ່ກະດວດບໍ່ມີຫຳ ເຂົາເອີ້ນແມ່ກະດວດ. ມາເດີ ພັນປ່າ ມາເດີ ມາເດີ. ໂອ້ ຍ່າງໄວກໍບໍ່ໄດ້ດອກ ຢ້ານມື່ນ. ແຕ່ວ່າຢ້ານເບຣກແຕກ. ບໍ່ ເບຣກມັນແຕກແຕ່ເຫິງແລ້ວ ເຫິງລູກບີ ຂອງບັກຍ່າຫັ້ນ ເວົ້າງ່າຍຫັ້ນ ບັກຍ່າຊວນຂ້ອຍຫັ້ນ ຂ້ອຍຊິໄປໜອງບົວເດ້ ໜອງບົວ ເພາະວ່າຫົວໜ້າໃຫຍ່ເພິ່ນຕັ້ງກອງບຸນເດ້ລະ ຫົວໜ້າແສງ. ນີ້ທຸກຄົນເອີຍ ງົວນອນຄູ່ດ້ານເລີຍ. ພີ້ ໂອ້ຍ ພີ້ ຝົນມັນບໍ່ເຂົ້າດົງ ງົວບ້ານພີ່ນ້ອງເຮົານີ້ແຫຼະ. ໂອ້ ທຸກຄົນເອີຍ ນ້ຳຫຼາຍບໍ່ຫຼາຍນີ້. ປາໂທ້ ໄດ້ຊິໄປໄດ້ ຂ້າມໄດ້ລະ. ບໍ່ເຫັນນະ. ເຂົາວ່າຢູ່ລຸ່ມ ເຂົາວ່າ ລຸ່ມຢູ່ໃສ? ຮະ ໃຜລະຢູ່ ຢູ່ຝັ່ງນັ້ນບໍ່? ແມ່ຄົວທາງໃດວະຕິ? ໂອ້ ຢ້ານລຸ່ມແນວນີ້ພາໃຫຍ່ ຫຼືເພາະວ່າທາງນີ້ ແມ່ນ ຂ້ອຍຢ້ານວ່າທາງໂຕນັ້ນແຕ່ລຸ່ມ. ເຈົ້າ ຊິແມ່ນ ຫັ້ນນີ້ ຂ້ອຍຢ້ານໝ່ອງເກົ່າ ໝ່ອງຂ້ອຍເຮັດ ຂ້ອຍຢ້ານເຮັດໝ່ອງເກົ່າ. ຫົວພັນທອງນີ້ສົງໄສຢູ່ລຸ່ມພຸ້ນ ບໍ່ເຫັນແຫຼະ. ບໍ່ເຫັນ. ເອົ້າ ພໍ່ລຸງກະຍ່າງໄປກ່ອນແຫຼະ. ໂອ້ ລາວວິດເລີຍເນາະ. ເອົາ ທຸກຄົນເອີຍ ບັດນີ້ເຮົາກໍວິດແລ້ວກັບນ້ຳ ເພາະວ່ານ້ຳກໍຫຼາຍເລີຍເນາະ. ກໍພໍໄປ ກໍບໍ່ຫຼາຍປານໃດ. ເຮົາກໍມີແຮງແດ່ແລ້ວບັດນີ້. ຕອນນີ້ເຮົາກໍມາຮອດດ່ານເໝັນກ່ອນ. ທີມງານເຮົາວ່າຢາກເຂົ້າ ເຮົາຊິພາທີມງານກິນເຂົ້າກ່ອນເນາະ. ບໍ່ພານປ່າ ຢາກເຂົ້າບໍ່ນີ້? ໂອ້ຍ ຢາກແລ້ວນີ້. ພານໃຫຍ່ເດ້. ໂອ້ ໜັກກໍໜັກ. ໃຜບໍ່ຢາກ ບ່າຍໂມງ ເນາະ. ເອົາ ທຸກຄົນເອີຍ ກິນເຂົ້າກ່ອນ ເພິ່ນວ່າ ກິນກໍກິນຊະ. ເອົາ ພານປ່າ ເອົາ ຍອມ ມາ ວິທີໃດນີ້ເດີ. ໂອ້ ອີຫຍັງນີ້ຮູ້ບໍ່? ກຸຊັນ ຕົ້ມ. ເພິ່ນເອົາມາເບິດບໍ່? ວາຍ ນັບແຕ່ໜໍ່ໄມ້ໜໍ່ແມ່. ແມ່ນ ໂອ້ຍ ແຕ່ພໍເພິ່ນຈັ່ງວ່າກິນເຂົ້າກ່ອນ. ນີ້ ໂອ້ຍ ຄັກແລ້ວ ຄັກແລ້ວ ຄັກແລ້ວ. ເອີຍ ມາທຸກຄົນມາ. ຈະໂດຍ ຈະໂດຍ ກິນອາຫານເກົ່າໆນີ້ແຫຼະ. ເອີຍ ເອົາ ມາ ເພາະວ່າຍຳ ແມ່ ຈະເພາະວ່າຍຳບໍ່ໄດ້ ນີ້ບໍ່ລູກມັນ. ໂອ້ ບໍ່ຊອບເນາະ ແມ່ລູກເຕ ຈະທຳລູກຫວານ. ນ້ຳງິ້ວຍັງງ່າຍກວ່າຢູ່. ແຂນຍາວໃຫ້ຢືດ ແຂນສັ້ນໃຫ້ຫົດເດີ. ແຂນຍາວກໍໃຫ້ຢືດເນາະ. ໄກ່ຂົ້ວກໍບໍ່ເນົ່າຈັກເທື່ອເນາະ. ຂາດເຢັນປະຕູຫົວເອີຍລະ ໝູແກງຄືເກົ່າ. ດຽວມາໄກມັນເບິດ ຢ່າເບິດເນາະ. ເບິດມາຫຼາຍປີ ມາແກງ ມາໂຕ ມາກະຈອຍກະໂຊນຳໄປຊະ. ໄປ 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 ໄປເດີ ເມືອເດີ ເມືອເດີ. ຍ່າງໂລດເດີນີ້. ເອົາ ທຸກຄົນເອີຍ ໝໍຊິຮອດຫຼັງພູແລ້ວທຸກຄົນເອີຍ ຍັງບໍ່ເຫິງປານໃດ. ຕອນນີ້ກະກຳລັງຊິຮອດແລ້ວ. ທີ່ໄດ້ເບິ່ງແລະໄດ້ຊົມເນາະ ຄລິບເຮົາກະຊິໄດ້ຈົບພຽງລົງເທົ່ານີ້ທຸກຄົນເອີຍ. ເອົາ ສະບາຍດີ.